ກໍຄືຊາວບ້ານຂອງເພິ່ນນະ ຈະມາພ້ອມພຽງກັນເນາະພີ່ນ້ອງ. ນີ້ແຫຼະ ເຮັດຢູ່ເຮັດກິນເນາະພີ່ນ້ອງ ເຮັດລາບ. ອັນນີ້ຄືຕອນແລງເນາະ ຖ້າເປັນມື້ອື່ນແຮ່ງຫຼາຍກວ່ານີ້ເນາະພີ່ນ້ອງ. ຖ້າເປັນມື້ອື່ນຄົນຈະເຕັມຮ້ານເລີຍ ເພາະວ່າມື້ອື່ນນີ້ເພິ່ນຈະມີການຂ້າງົວໃນມື້ອື່ນເນາະພີ່ນ້ອງ. ມື້ນີ້ເພິ່ນຂ້າເປັດ ຂ້າເປັດຂ້າໄກ່ ເອົາໄວ້ຕ້ອນຮັບຄົນມາມື້ແລງ. ສະໄໝກ່ອນບ້ານບ່າວພອນກະເຮັດຮ້ານແບບຊີ້ແຫຼະ ສະໄໝກ່ອນເຮັດສູງໄດ້ປະມານພີ້ ແຕ່ສະໄໝນີ້ເພິ່ນບໍ່ມີແລ້ວ ເພິ່ນເຮັດກິນຢູ່ໃນເທິງເຮືອນບໍ່ ຫຼືວ່າໃນເຕັນ ແຕ່ວ່າເຂດແຖວບ້ານເພິ່ນນີ້ຍັງພາກັນເຮັດແບບຊີ້ຢູ່ເນາະ.